ລິບນີ້ມາເບິ່ງວິທີປິດຄອມແບບມືອາຊີບເຮັດກັນເນາະ ວ່າເຂົາເຈົ້າເຮັດກັນຈັ່ງໃດ. ດຽວມາເບິ່ງວິທີນຳກັນເລີຍ. ກ່ອນອື່ນເບິດກໍເຂົ້າມາທີ່ໜ້າຈໍຄອມພິວເຕີຂອງເຮົາເລີຍເນາະ. ຈາກນັ້ນກໍມາສ້າງໂຟນເດີຂຶ້ນເນາະ ໂຕທີ່ວ່າເຮົາຄລິກສ້າງໂຟນເດີຫັ້ນແຫຼະເນາະ ໂດຍການຄລິກຂວາເນາະ. ຖ້າວ່າໃຊ້ເມົາສ໌ ຖ້າວ່າໃຊ້ຈໍນີ້ກໍສາມາດຄລິກໄດ້ເລີຍເນາະ. ນັ້ນກໍຄືຕໍ່ມາແລ້ວແມ່ນມາຢູ່ທີ່ New ເນາະ. ຈາກນັ້ນເລື່ອນມາໃສ່ຄຳວ່າ Shortcut. ຫຼັງຈາກນັ້ນເນາະ ພິມໃສ່ນີ້ວ່າ Slide to shut down. ໂອເຄເນາະ ໂຕນີ້ກໍຄື Slide to shut down ເນາະ Slide to shut down.exe. ຫຼັງຈາກທີ່ເຮົາໄດ້ Slide to shut down.exe ເນາະ ເຮົາກໍພຽງແຕ່ມາກົດ Next ປຶບ. ຫຼັງຈາກນັ້ນກໍສ້າງເນາະ ສ້າງ Shortcut ນີ້ຂຶ້ນມາ. ຈາກນັ້ນກໍກົດ Finish. ຫຼັງຈາກນັ້ນເຮົາຈະໄດ້ໄຟລ໌ແອັບເນາະ ຫຼືວ່າເປັນບ່ອນຄລິກເນາະ ບ່ອນຄລິກໂຕນີ້ຂຶ້ນມານີ້ເນາະ Slide to shut down. ຫຼັງຈາກນັ້ນເຮົາຊິປິດຄອມບໍ່ໄດ້ເນາະ ປົກກະຕິແລ້ວເຮົາຕ້ອງມາຄລິກໜຶ່ງນີ້ເນາະ ສອງເນາະ ສາມເນາະ ມັນຈຶ່ງຈະປິດສາມຂັ້ນຕອນ. ແຕ່ວ່າໂຕນີ້ເຮັດແບບ professional ເນາະ ຫຼືວ່າລັກສະນະແບບມືອາຊີບ ກໍຄື double click ເທື່ອໜຶ່ງປຶບ ຈາກນັ້ນກົດດຶງລົງປັບເນາະ ກົດດຶງລົງ ລຽບຮ້ອຍເນາະ ມັນກໍຈະ shut down. ນີ້ກໍເປັນລູກຫຼິ້ນແບບເລັກໆນ້ອຍໆຂອງມືອາຊີບທີ່ເຂົາເຈົ້າເຮັດເນາະ. ຖ້າວ່າເຮົາຢາກລອງຢາກເຮັດເບິ່ງ ກໍມັນເປັນງ່າຍໆເນາະ ເປັນທິບເປັນທຣິກເນາະ ກໍຄືອາດຈະດຶງເວລາຈາກໜຶ່ງ ສອງ ສາມ ໄປເນາະ ໄປເປັນຄລິກດຽວເທົ່ານັ້ນເນາະ. ຖ້າວ່າຄລິບນີ້ປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ. ຂໍຂອບໃຈ.